ເຈົ້າ ຖືວ່າເປັນຂ່າວດີເຈົ້າທ່ານຜູ້ຊົມ. BRT ຫຼືວ່າລົດເມດ່ວນນີ້ ເພິ່ນໄດ້ມີການອອກຂໍ້ຕົກລົງໃຫ້ຂີ່ຟຣີ ນັບແຕ່ມື້ນີ້ເນາະເຈົ້າ ວັນທີ 10 ມີນາ ຫາວັນທີ 9 ພຶດສະພາ 2026 ນີ້. ສ່ວນວ່າເວລາເດີນລົດນີ້ແມ່ນ 6 ໂມງເຊົ້າ ຫາ 22 ໂມງ ກໍຄື 10 ໂມງຕອນກາງຄືນນັ້ນເອງເຈົ້າທ່ານຜູ້ຊົມ. ຖືວ່າເປັນຂ່າວດີໃຫ້ຂີ່ຟຣີໃນໄລຍະທຳອິດ ລົດເມດ່ວນ BRT ຈະເລີ່ມເປີດໃຫ້ບໍລິການຢ່າງເປັນທາງການໃນມື້ນີ້ເນາະເຈົ້າ ວັນທີ 10 ມີນາ 2026 ນີ້ເປັນຕົ້ນໄປ. ໄລຍະທີໜຶ່ງ ແມ່ນແຕ່ວັນທີ 10 ມີນາ ຫາທີ 9 ພຶດສະພາ 2026 ຂີ່ຟຣີໂດຍທີ່ວ່າບໍ່ເສຍຄ່າບໍລິການ. ສ່ວນວ່າໄລຍະທີສອງ ແມ່ນເລີ່ມແຕ່ວັນທີ 10 ພຶດສະພາ 2026 ເປັນຕົ້ນໄປ ແມ່ນຈະເລີ່ມເກັບຄ່າໂດຍສານຕາມປົກກະຕິ. ເຈົ້າ ສຳລັບເວລາໃນການໃຫ້ບໍລິການນີ້ ເປີດແມ່ນບໍລິການທຸກໆມື້ ວັນຈັນຫາວັນທິດ ຕັ້ງແຕ່ເວລາ 6 ໂມງເຊົ້າເຖິງ 22 ໂມງຕອນກາງຄືນ. ຊົ່ວໂມງເລັ່ງດ່ວນແມ່ນ 6 ໂມງຫາ 9 ໂມງ ແລະ 16 ໂມງຫາ 18 ໂມງ. ລົດແມ່ນຈະມາທຸກໆ 6 ຫາ 7 ນາທີ. ຊົ່ວໂມງປົກກະຕິ ລົດຈະມາທຸກໆ 10 ຫາ 15 ນາທີ. ເຈົ້າ ສຳລັບເສັ້ນທາງ ແລະ ຈຸດຈອດ ຫຼືວ່າ ຣູດ ເສັ້ນທາງດົງໂດກ ມຊ ຫາຕະຫຼາດເຊົ້າ ໄປກັບ ໂດຍຜ່ານທັງໝົດແມ່ນ 19 ສະຖານີ ເຊັ່ນວ່າ ສະຖານີດົງໂດກ ຕໍ່ໜ້າມະຫາວິທະຍາໄລແຫ່ງຊາດ ຫຼື ມຊ, ບ້ານພັກຊີເກມ, ສ້າງຄູ, ສະພັງໝຶກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ຫາຜາຂາວ, ຫາວິວມໍ, ຫາໂຮງຮຽນ SOS, ຫາພິພິທະພັນໄກສອນພົມວິຫານ, ຫາສູນ ICTC, ຫາໂພນພະເນົາ, ຫາໂພນເຄັງ, ຫາຫໍພິພິທະພັນກອງທັບ, ຫາໂພນສະອາດ, ຫາປະຕູໄຊ ແລະ ໄປເຖິງຕະຫຼາດເຊົ້າ. ເຈົ້າ ເພິ່ນກໍຍັງມີລະບຽບເດີເຈົ້າ ໃນການຍວດຍານພາຫະນະ ຂັບຂີ່ຍວດຍານພາຫະນະເຊັ່ນດຽວກັນ ເຊັ່ນວ່າ ລະບຽບການນຳໃຊ້ເລນພິເສດຂອງ BRT ຫຼືວ່າ BRT Lane ນີ້ ເພື່ອຄວາມວ່ອງໄວ. ລົດເມ BRT ແມ່ນຈະມີເລນສະເພາະ ກໍຄືເຮົາເຫັນນຳກັນຜ່ານມາ ແຕ່ກ່ອນແມ່ນເປັນ ເພິ່ນກໍ່ດິນບລັອກໃສ່ເນາະ ແຕ່ວ່າດຽວນີ້ເພິ່ນເອົາອອກ ແມ່ນຈະເປັນທາງຂີດເສັ້ນດ້ວຍສີເຫຼືອງເນາະເຈົ້າ ສີເຫຼືອງ ຫຼືວ່າອອກສີອໍເຣນເນາະເຈົ້າທ່ານຜູ້ຊົມ ເປັນສີສົ້ມໆຫັ້ນນະເຈົ້າ. ຖືວ່າມີຂໍ້ຫ້າມກໍຄື ຫ້າມລົດປະເພດອື່ນຂັບຂີ່ເຂົ້າຢູ່ໃນເລນຂອງ BRT ຫັ້ນນະ ໃນຊ່ວງເວລາເປີດບໍລິການ. ເພິ່ນວ່າຫາກມີການລະເມີດ ແມ່ນຈະຖືກປັບໃໝ. ຍົກເວັ້ນເດີ ຍົກເວັ້ນມີກໍລະນີພິເສດ ເຊັ່ນວ່າ ລົດດັບເພີງ, ລົດໂຮງໝໍ ຫຼື ອຳບູລັນ ແລະກະລົດຂະບວນທາງການທີ່ວ່າມີລົດຕຳຫຼວດນຳທາງ. ເຈົ້າ ເວລາຜ່ອນຜັນນີ້ກໍມີເຊັ່ນດຽວກັນເຈົ້າ. ນອກຈາກຂໍ້ຫ້າມແລ້ວກໍຍັງມີຢູ່ຜ່ອນຜັນ ຍວດຍານກັນໄປເນາະ ເຊັ່ນວ່າ ລົດທົ່ວໄປນີ້ສາມາດເຂົ້າແລ່ນໄດ້ໃນເວລາ 10 ໂມງ 01 ນາທີ ຫາ 5 ໂມງ 59 ນາທີ. ແຕ່ຕ້ອງລະມັດລະວັງ ຫາກເຮັດຊັບສິນສະຖານີເພພັງ ແມ່ນເພິ່ນຈະປັບໃໝ 10 ເປີເຊັນຂອງມູນຄ່າເສຍຫາຍ ແລະ ຮັບຜິດຊອບຄ່າສ້ອມແປງພ້ອມ. ສະນັ້ນເພິ່ນກະເຊີນຊວນພໍ່ແມ່ພີ່ນ້ອງປະຊາຊົນ ແລະ ພະນັກງານທຸກພາກສ່ວນ ໃຫ້ຫັນມາໃຊ້ບໍລິການລົດຂົນສົ່ງສາທາລະນະໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນບັນຫາການຈະລາຈອນແອອັດ ແລະ ສ້າງຄວາມເປັນລະບຽບຮຽບຮ້ອຍໃຫ້ກັບຕົວເມືອງນະຄອນຫຼວງວຽງຈັນ. ເຈົ້າ ສຳລັບແລ່ນເປີດລົດເມດ່ວນ ຫຼືວ່າ BRT ນີ້ ເພິ່ນເອງກໍໄດ້ມີພິທີໃນຕອນເຊົ້າ ວັນທີ 10 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ. ຖືວ່າເພິ່ນເອງກໍໄດ້ມີພິທີເປີດໃຫ້ບໍລິການແລ່ນລົດເມ BRT ຢ່າງເປັນທາງການ. ໃນພິທີມີທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ. ເພິ່ນກໍໄດ້ກ່າວວ່າ ໂດຍໄດ້ຮັບການມອບໝາຍຈາກກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຮັບຜິດຊອບພິທີເປີດບໍລິການແລ່ນທົດລອງລົດເມ BRT ໃນຄັ້ງນີ້. ລະບົບລົດເມດ່ວນ BRT ຢູ່ນະຄອນຫຼວງວຽງຈັນ ແມ່ນໄດ້ຮັບການອອກແບບໃນລະດັບສາກົນ, ມີຈຸດປະສົງຍົກລະດັບຄຸນນະພາບລະບົບຂົນສົ່ງສາທາລະນະ, ແນໃສ່ແກ້ໄຂບັນຫາການສັນຈອນທີ່ແອອັດ. ອຸບັດຕິເຫດຕາມທ້ອງຖະໜົນ, ທັງເປັນການສົ່ງເສີມສະພາບແວດລ້ອມຕົວເມືອງນະຄອນຫຼວງວຽງຈັນ. ສະນັ້ນ, ໃນປີ 2014 ລັດຖະບານຈຶ່ງໄດ້ຮັບຮອງເອົາໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໂດຍໄດ້ຮັບທຶນກູ້ຢືມ ແລະ ຊ່ວຍເຫຼືອລ້າຈາກອົງການຈັດຕັ້ງສາກົນ ເພື່ອຈັດຕັ້ງປະຕິບັດໂຄງການກໍ່ສ້າງພື້ນຖານໂຄງລ່າງສຳລັບລົດເມ BRT ຫຼືວ່າລົດເມດ່ວນ. ການສະໜອງພາຫະນະ, ອຸປະກອນ, ລວມທັງລະບົບຄວບຄຸມບັນຊາການ ແລະ ລົດເມ BRT ແມ່ນໄດ້ເລີ່ມໃນຕົ້ນປີ 2024 ປັດຈຸບັນແມ່ນວ່າສຳເລັດແລ້ວ 100%. ເພື່ອຮັບປະກັນການໃຫ້ບໍລິການເຕັມຮູບແບບໃນມໍ່ໆນີ້, ການນຳນະຄອນຫຼວງວຽງຈັນເອງ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງເປັນເອກະພາບສູງ ເປີດບໍລິການແລ່ນທົດລອງລົດເມດ່ວນ BRT ໂດຍທີ່ບໍ່ເກັບເງິນ ເປັນເວລາ 2 ເດືອນ, ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026 ເຊິ່ງວ່າມີລາຍລະອຽດດັ່ງນີ້ເຈົ້າ. ໜຶ່ງ, ເວລາໃຫ້ບໍລິການວັນຈັນຫາວັນທິດ ເລີ່ມແຕ່ເວລາ 6 ໂມງ ຫາ 22 ໂມງ. ໃນຊົ່ວໂມງຮີບດ່ວນ ຊ່ວງເຊົ້າເວລາ 6 ໂມງ ຫາ 9 ໂມງ, ຊ່ວງແລງເວລາ 16 ໂມງ ຫາ 18 ໂມງ. ຄວາມຖີ່ຂອງຖ້ຽວລົດ ເພິ່ນຢ້ຳອີກເທື່ອໜຶ່ງວ່າ ຈະຢຸດຮັບສົ່ງໂດຍສານຢູ່ແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດແມ່ນຈະຢຸດຮັບສົ່ງໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ຜູ້ໃຫ້ບໍລິການແມ່ນລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ກໍບໍລິສັດເພັດອະລຸນຂົນສົ່ງສິນຄ້າໂດຍສານທັງພາຍໃນ ແລະ ຕ່າງປະເທດຈຳກັດ. ສອງ, ສາຍທາງ ແລະ ຈຸດສະຖານີ ເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ ເຊິ່ງຈະຜ່ານທັງໝົດ 19 ສະຖານີ ຄື ດົງໂດກ, ຈຸດ ມຊ, ເຮືອນພັກຊີເກມ, ສ້າງຄູ, ສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນພົມວິໄກສອນ ພົມວິຫານ, ສູນ ICTC ເຖິງໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ອັນນີ້ແມ່ນອີກສາຍທາງໜຶ່ງເນາະເຈົ້າ. ກ່ຽວກັບຂໍ້ຫ້າມ ແລະ ກໍຂໍ້ຍົກເວັ້ນ ເພິ່ນກໍຢ້ຳອີກເຊັ່ນດຽວກັນ ໃນການນຳໃຊ້ສະເພາະລົດ BRT ເພິ່ນວ່າ ໃນຊ່ວງເວລາລົດເມດ່ວນ BRT ໃຫ້ບໍລິການ ຫ້າມຜູ້ຂັບຂີ່ຍວນຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດ ເພິ່ນຈະມີການຕັກເຕືອນ ແລະ ກໍປັບໃໝຕາມລະບຽບການ. ແຕ່ວ່າກໍຂໍ້ຍົກເວັ້ນ ເຮົາກໍເວົ້າອີກເທື່ອໜຶ່ງເນາະ ກໍຄືສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼືວ່ານຳໃຊ້ເລນສະເພາະ BRT ແມ່ນປະກອບມີ ລົດສຸກເສີນ, ໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ກໍລົດຂະບວນທາງລັດຖະການ ທີ່ວ່າມີລົດຕຳຫຼວດຈະລາຈອນນຳທາງ ແລະ ກໍລົດຂະບວນທາງການອື່ນໆ ທີ່ໄດ້ຮັບການອະນຸຍາດຖືກຕ້ອງ ຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ແມ່ນໄດ້ຮັບຮອງເປັນແຕ່ລະກໍລະນີສະເພາະ ໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂີ່ຂັບລົດຍວນຍານພາຫະນະປະເພດອື່ນໆ ທີ່ຈຳເປັນນຳໃຊ້ເລນ BRT ແທ້ໆ ໃນຊ່ວງເວລາ 22 ໂມງ 01 ຫາ 05:59 ໂມງ ແມ່ນວ່າຕ້ອງຮັບປະກັນຄວາມປອດໄພເນາະ. ອັນນີ້ເພິ່ນຢ້ຳວ່າຕ້ອງຮັບປະກັນຄວາມປອດໄພແທ້ໆ. ຫ້າມເຮັດຊັບສິນຂອງລັດເສຍຫາຍ. ຜູ້ກ່ຽວຈະຖືກປັບໃໝ ແມ່ນໃຜໄດ້ເຮັດເປ່ເພອີ່ຫຍັງຕ່າງໆ ຂອງມູນຄ່າທີ່ວ່າເສຍຫາຍໄປ ແລະ ກໍມີຄວາມຮັບຜິດຊອບໃຊ້ແທນຕາມມູນຄ່າທີ່ເປ່ເພເສຍຫາຍຕົວຈິງ. ດັ່ງນັ້ນ ເພິ່ນຈຶ່ງຂໍເຊີນຊວນມາຍັງທຸກພາກສ່ວນຂອງສັງຄົມ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ກໍພໍ່ແມ່ປະຊາຊົນບັນດາເຜົ່າ, ພົນລະເມືອງລາວຕ່າງດ້າວ ຜູ້ມາເຄື່ອນໄຫວດຳລົງຊີວິດຢູ່ນະຄອນຫຼວງວຽງຈັນ ໃຫ້ຫັນມານຳໃຊ້ລົດຂົນສົ່ງສາທາລະນະໃນການເດີນທາງໃຫ້ຫຼາຍຂຶ້ນ ແລະ ກໍເອົາໃຈໃສ່ພິເສດຕໍ່ບັນດາທິດທາງການສັນຈອນທີ່ໄດ້ຮັບຮອງຄື້ນໃໝ່ຈຳນວນໜຶ່ງ ຢູ່ໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ. ເຈົ້າ ນີ້ຖືວ່າເປັນຂໍ້ມູນມາຈາກທາງຂ່າວເສດຖະກິດການຄ້າເນາະເຈົ້າ. ເອົາ ທ່ານຜູ້ຊົມລອງເບິ່ງເນາະ, ທ່ານໃດທີ່ຄິດວ່າມັນສະດວກສະບາຍ ທີ່ວ່າມີເຮືອນຕິດກັນຢູ່ກັບເສັ້ນທາງ BRT ບໍ ຫຼືວ່າທ່ານຜູ້ຊົມທຸກທ່ານທີ່ວ່າມີຈຸດປະສົງຢາກລອງນຳໃຊ້ BRT ກໍລອງເຊີນຊວນເບິ່ງເດີ. ໂດຍສະເພາະໃນຊ່ວງນີ້ຖືວ່າຂີ່ຟຣີພຸ້ນເດ້ເຈົ້າທ່ານຜູ້ຊົມເນາະ, ຖືວ່າຂີ່ຟຣີໃນຊ່ວງນີ້. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີເຈົ້າ.